ບໍ່ໄດ້ໄປ. ນ້ອງບໍ່ໄດ້ເບິ່ງຄືນແມ່ນບໍ່? ແມ່ນ. ໂອເຄ ບໍ່ເປັນຫຍັງ. ໂອເຄ ດຽວອາຈານຊິມາພາພວກເຮົາໄປອ່ານຄຳສັບຕົວນີ້ເນາະ. ອາຈານຊິພາພວກເຮົາໄປແປຄຳສັບອັນນີ້ກ່ອນ ແລ້ວຫຼັງຈາກນັ້ນພວກເຮົາຈຶ່ງຊິໄປຮຽນສົນທະນາ ບົດສົນທະນາຂອງພວກເຮົາ. ດຽວອາຈານ ໂອເຄ. ເຮົາໄປເຂົ້າບົດຮຽນເຮົາເລີຍເນາະ. ອາຈານຊິພາມາອ່ານຕົວນີ້ກ່ອນເດີ ແລ້ວດຽວອາຈານຊິແປໄປ ແລ້ວຫຼັງຈາກນັ້ນອາຈານຊິອ່ານອີກສອງຮອບເນາະ ແລ້ວໃຫ້ພວກນ້ອງມາອ່ານຄືນພວກຕົວນີ້ ໃຫ້ມັນອ່ານ ໃຫ້ມັນອ່ານອອກສຽງໄດ້ກ່ອນເນາະ ແລ້ວຕົວແປຫັ້ນບໍ່ຕ້ອງແປກໍໄດ້ ມີແຕ່ນ້ອງໄປແປຄືນ ແລ້ວກະໄປຂຽນ ໄປຂັດຄຳສັບຄືນເອົາກໍໄດ້. ໂອເຄ ຕົວນີ້ຈະເປັນ 伯伯 伯伯 伯父 ອັນນີ້ຈະເປັນລຸງເນາະ ແປລາວຈະເປັນລຸງ ເປັນອ້າຍຂອງພໍ່ເຮົາເນາະ ຕົວນີ້ 伯伯 伯父 ລຸງ ອ້າຍຂອງພໍ່ 伯母 伯母 伯娘 伯娘 伯娘. ຄຳວ່າ 娘 ນີ້ນະ ທີ່ຈິງມັນກະແປວ່າແມ່ຄືກັນເດີ. ມັນຈະມີຄຳວ່າແມ່ 娘 ນີ້ຄືກັນ ແຕ່ວ່າຢູ່ໂຕກ່ອນໜ້ານີ້ ໂຕ 母亲 ກັບ 媽媽 ນີ້ ອາຈານລືມເອົາໃສ່ເນາະ. ແຕ່ທີ່ຈິງຄຳວ່າ 娘 娘 ລ້າໆນີ້ນະ ທີ່ມັນບໍ່ມີ 伯 ເນາະ 娘 ຕົວນີ້ເນາະ ຈະແປວ່າແມ່ຄືກັນເດີ. ແຕ່ວ່າອາຈານບໍ່ໄດ້ເອົາໃສ່ຢູ່ອັນນັ້ນ ມີແຕ່ເວລາອັນພວກນ້ອງໄດ້ຍິນຄົນຈີນເຂົາເຈົ້າເວົ້າວ່າ 娘 ຫຼືວ່າເວລາພວກນ້ອງໄປໃຊ້ຫັ້ນ ໃຫ້ພວກນ້ອງເຂົ້າໃຈວ່າໂຕ 娘 ລ້າໆນີ້ຈະແປວ່າແມ່ເນາະ. 伯母 伯娘 ຕົວນີ້ຈະເປັນເມຍຂອງລຸງເຮົາເນາະ ແຕ່ວ່າອາຈານບໍ່ແນ່ໃຈວ່າພາສາລາວຕ້ອງເອີ້ນອີ່ຫຍັງ. ໂອເຄ ອາຈານກໍເລີຍໃສ່ເປັນພັນລະຍາຂອງລຸງ ຫຼືວ່າເປັນເມຍຂອງລຸງນະ ອັນນີ້. 姑姑 姑姑 ກູ ນີ້ຈະເປັນສຽງໜຶ່ງເນາະ ກູ ນີ້ເປັນສຽງເບົາ ເຮົາບໍ່ໄດ້ໃສ່ຫຍັງ. 姑姑 姑母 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 姑媽 姑媽 姑媽. ຕົວນີ້ຈະແປວ່າປ້າເນາະ ເປັນພາສາລາວ ກໍຄືຈະເປັນເອື້ອຍ ຫຼືວ່າເປັນນ້ອງສາວຂອງພໍ່ເຮົາເນາະ. ໂອເຄ 姑丈 姑丈 姑父 姑父 ອັນນີ້ຈະເປັນຜົວ ຫຼື ສາມີຂອງປ້າເຮົາເນາະ. 叔叔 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 ຈະເປັນອາເນາະ ເປັນນ້ອງຊາຍຂອງພໍ່. 嬸嬸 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 嬸母 嬸母. ຖ້າມັນມີສຽງສາມກັບສຽງສາມຢູ່ນຳກັນແມ່ນບໍ່? ສຽງທີໜຶ່ງເຮົາຈະອ່ານອອກເປັນ ເວລາເຮົາອອກສຽງ ເຮົາເວົ້າອອກສຽງ ຕົວສຽງທີໜຶ່ງເຮົາຈະເວົ້າອອກເປັນສຽງສອງເນາະ ແລ້ວຕົວສຽງທີສາມກໍຄືເປັນສຽງສາມຄືເກົ່າ. ແຕ່ວ່າເວລາເຮົາຂຽນແມ່ນເຮົາຈະຂຽນສຽງສາມ ສຽງສາມເນາະ. ມີແຕ່ເວລາເຮົາເວົ້າອອກສຽງຫັ້ນ ຕົວສຽງໜຶ່ງຈະອອກເປັນສຽງສອງເນາະ. ຕົວນີ້ມີແຕ່ພວກນ້ອງຕ້ອງໄດ້ຈື່ເອົາໄວ້ເນາະ. 嬸母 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 ພັນລະຍາຂອງອານະ ຫຼືວ່າເມຍຂອງອາ. 堂兄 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 堂哥 堂堂哥. ອັນນີ້ຈະເປັນລຸ້ນອ້າຍຂອງເຮົາເນາະ, ລຸ້ນອ້າຍທີ່ເປັນລູກຂອງລຸງ ຫຼືວ່າລູກຂອງອາເນາະ, ເປັນຜູ້ຊາຍທີ່ອາຍຸໃຫຍ່ກວ່າເຮົາ ຊິເຮົາສາມາດເອີ້ນເປັນ 堂兄 堂哥 ກໍໄດ້. 堂姐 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 ອັນນີ້ຈະເປັນລຸ້ນເອື້ອຍ ລຸ້ນເອື້ອຍທີ່ອາຍຸໃຫຍ່ກວ່າເຮົາເນາະ ແລ້ວເປັນລູກຂອງລຸງ ແລ້ວກະຂອງອາ. ໂອເຄ 堂弟 堂弟 ໂຕນີ້ຈະເປັນນ້ອງຊາຍ ນ້ອງຊາຍ ລຸ້ນນ້ອງຊາຍທີ່ອາຍຸນ້ອຍກວ່າເຮົາ ແລ້ວເປັນລູກຂອງລຸງກັບອາ. 堂妹 堂妹 ອັນນີ້ຈະເປັນນ້ອງສາວເນາະ, ລຸ້ນນ້ອງສາວທີ່ອາຍຸນ້ອຍກວ່າເຮົາ ແລ້ວເປັນລູກຂອງລຸງກັບອາ. ຄ້າຍໆຄືພວກນີ້ຫັ້ນ ຕົວ 堂兄 堂哥 堂姐 堂弟 堂妹 ໂຕນີ້ກໍຄື ມັນຈະຄ້າຍໆກັບອັນອ້າຍເອື້ອຍນ້ອງເຮົາຢູ່ໃນຄອບຄົວເຮົາ ມັນເປັນ 哥姐弟妹 哥哥姐姐弟弟妹妹ເນາະ, ແຕ່ວ່າຕ່າງແຕ່ວ່າເຂົາເຈົ້າຈະເອົາຄຳວ່າ 堂 ມາຕື່ມໃສ່ເນາະ ແລ້ວກະຂຽນ 哥 ເປັນຄຳດຽວ ແລ້ວກະ 姐 弟 妹 ນີ້ເປັນຄຳດຽວຊື່ໆ. ໂອເຄ ດຽວອາຈານຊິອ່ານອີກປະມານສອງຮອບເນາະ ແລ້ວໃຫ້ພວກນ້ອງລອງອ່ານເບິ່ງວ່າໂອເຄໄດ້ບໍ່. 伯伯 伯父 ລຸງ 伯母 伯娘 ພັນລະຍາຂອງລຸງ 姑姑 姑母 姑妈 ປ້າ 姑丈 姑父 ສາມີປ້າເນາະ ຫຼືຜົວຂອງປ້າ 叔叔 ອາ 嬸嬸 嬸母 ພັນລະຍາຂອງອາ 堂兄 堂哥 ເປັນອ້າຍເນາະ ອ້າຍລູກຂອງລຸງແລ້ວກະຂອງອາ 堂姐 ເອື້ອຍລູກຂອງລຸງ ແລະອາ 堂弟 ນ້ອງຊາຍລູກຂອງລຸງ ແລະອາ 堂妹 ນ້ອງສາວ ເປັນລູກຂອງລຸງ ແລະກະອາ. ໂອເຄ ອັນທີ່ອາຈານອ່ານໄປ ແລ້ວກະແປລາວໄປ ພວກນ້ອງພໍເຂົ້າໃຈຢູ່ບໍ່? ເຂົ້າໃຈ. ໂອເຄ ນ້ອງວາຈ້າ ນ້ອງພໍຊິອ່ານໄດ້ບໍ່ ຫຼືວ່ານ້ອງຊິຟັງກ່ອນ? ຟັງກ່ອນ. ໂອເຄ ນ້ອງແພງອ່ານໄດ້ບໍ່? ນ້ອງສະດວກບໍ່? ອ່ານບໍ່ໄດ້ ອາຈານຫາກໍເຂົ້າມາ. ໂອເຄ ນ້ອງເວລາກໍຫາກໍເຂົ້າມາບໍ່? ອ່ານບໍ່ໄດ້ອາຈານ. ໂອເຄ ນ້ອງໂຕສອງໂຕຫໍຫັ້ນ ນ້ອງກໍຫາກໍເຂົ້າມາບໍ່? ໂອເຄ ນ້ອງໜ້າຈະບໍ່ສະດວກ. ຊັ້ນພວກນ້ອງຊິໃຫ້ອາຈານອ່ານອີກເທື່ອໜຶ່ງ ແລ້ວພວກນ້ອງຊິອ່ານຕາມບໍ່ ຫຼືວ່າພວກນ້ອງຊິມີແຕ່ຟັງຢ່າງດຽວ? ອາຈານອ່ານອີກຮອບໜຶ່ງ ແລ້ວພວກນ້ອງຊິອ່ານຕາມ. ໂອເຄ ໄດ້. ໂອເຄເນາະ ອາຈານຊິອ່ານຊ້າໆອີກຮອບໜຶ່ງເນາະ. ໂອເຄ 伯伯 伯伯 伯父 ສອງຄຳນີ້ສາມາດແປໄດ້ເປັນທັງລຸງເນາະ ກໍຄືເຮົາຊິໃຊ້ຄຳ 伯父 ຫຼື 伯伯 ກໍໄດ້ເນາະ. 伯母 伯娘 ອັນນີ້ຊິເປັນພັນລະຍາຂອງລຸງ ກໍຄືມັນຈະມີສອງຄຳ ເຮົາເລືອກໃຊ້ຄຳໃດກໍໄດ້ ແລ້ວແຕ່ເຮົາຖະໜັດເນາະ ເວລາເຮົາໄປໃຊ້ນະ. 姑姑 姑母 姑妈 ໂຕນີ້ຈະເປັນປ້າ ຄືໂຕນີ້ມັນຈະມີສາມຄຳເນາະ ແລ້ວເຮົາສາມາດເລືອກໃຊ້ໂຕໃດກໍໄດ້. 姑丈 姑父 ອັນນີ້ເປັນສາມີຂອງປ້າ.叔叔，叔叔，嬸嬸，嬸嬸，嬸母，嬸母. ຕົວນີ້ເປັນພັນລະຍາຂອງອາເນາະ ມັນຈະມີຢູ່ສອງຄຳຄື 嬸母 ກັບ 嬸嬸 ຄືເຮົາເລືອກໃຊ້ຕົວໃດກໍໄດ້. 堂兄，堂兄，堂哥，堂哥 ອັນນີ້ຈະເປັນລຸ້ນອ້າຍຂອງເຮົາເນາະ ທີ່ເປັນລູກຂອງລຸງ ແລະກະຂອງອາ ຈະມີສອງຄຳເນາະ ເຮົາເລືອກໃຊ້ຕົວໃດກໍໄດ້. 堂姐，堂姐 ເປັນລຸ້ນເອື້ອຍເຮົາທີ່ເປັນລູກຂອງລຸງ ແລະກະຂອງອາ. 堂弟，堂弟 ລຸ້ນນ້ອງຊາຍເຮົາທີ່ເປັນລູກຂອງລຸງ ແລະກະຂອງອາເນາະ. 堂妹，堂妹 ຕົວນີ້ຈະເປັນນ້ອງສາວທີ່ເປັນລູກຂອງລຸງ ແລະກະຂອງອາ. ໂອເຄ ດຽວອາຈານຊິອ່ານອີກຮອບໜຶ່ງເນາະ ແລ້ວໃຫ້ນ້ອງລອງອ່ານເບິ່ງວ່າພໍຊິໄດ້ບໍ່. 伯伯，伯伯，伯父，伯父，伯母，伯母，伯娘，伯娘，姑姑，姑姑，姑母，姑母，姑媽，姑媽，姑丈，姑丈，姑父，姑父，叔叔，叔叔，嬸嬸，嬸嬸，嬸母， 嬸母. ຕົວນີ້ຈະເປັນສຽງສາມກັບສຽງສາມຢູ່ນຳກັນແມ່ນບໍ່? ແຕ່ວ່າຕົວສຽງທີໜຶ່ງນີ້ເຮົາຈະອ່ານອອກເປັນສຽງສອງເນາະ ແລ້ວຕົວທີສອງເປັນສຽງສາມຄືເກົ່າ. ແຕ່ວ່າເວລາເຮົາຂຽນກໍຄືເຮົາຈະຂຽນເປັນສຽງສາມກັບສຽງສາມຄືເກົ່າເນາະ ມີແຕ່ເວລາເຮົາອ່ານຕົວທີໜຶ່ງເຮົາຈະອ່ານອອກເປັນສຽງສອງເນາະ. 嬸母，嬸母，堂兄，堂兄，堂哥，堂哥，堂姐，堂姐，堂弟，堂弟，堂妹，堂妹。 ໂອເຄ ພໍຊິເຂົ້າໃຈຢູ່ບໍ່ເນາະ? ໂອເຄ ນ້ອງເບລລ່າ ພໍຊິໄດ້ບໍ່? ລອງເບິ່ງບໍ່? ໄດ້ໜ້ອຍໜຶ່ງ. ໂອເຄ ດຽວລອງເບິ່ງ ຕົວບໍ່ໄດ້ຕົວໃດ ດຽວອາຈານຊິບອກເນາະ. ໂດຍ. ໂອເຄ ເລີ່ມເລີຍ. 伯伯，伯父，伯母，伯娘。 ອາຈານ ຕົວນີ້ບໍ່ໄດ້ລະ. 姑姑。 姑姑。 ໂດຍ ເພາະວ່າກູອັນນີ້ຈະເປັນ ຕົວໜຶ່ງຈະເປັນສຽງໜຶ່ງ ອັນນີ້ເປັນສະຫຼະອູແມ່ນບໍ່? ແລ້ວ ແຕ່ວ່າຕົວທີສອງນີ້ມັນຈະ ທີ່ຈິງມັນເປັນຕົວດຽວກັນຫັ້ນ ແຕ່ວ່າຕົວທີສອງນີ້ເຮົາຈະອອກສຽງເປັນສຽງເບົາ ເພາະວ່າເຮົາບໍ່ໄດ້ໃສ່ສະຫຼະໃຫ້ມັນນະ ເປັນກູກູ. 姑姑，姑母。 ຕົວນີ້ບໍ່ໄດ້ລະອາຈານ. 姑媽。 姑媽。 ໂດຍ. ບໍ່ໄດ້ລະ. 姑丈。 姑丈。 姑父。ໂດຍ. ຕົວນີ້ເປັນ 叔叔，叔叔。 叔叔。 ໂດຍ. 嬸嬸。 嬸嬸。 嬸母。 堂兄。 堂兄。 ໂດຍ. 堂哥。 堂哥。 堂姐。 堂姐。 堂弟。 堂弟。堂娘。 堂妹。 堂妹。 ໂດຍ. ຖືວ່າໂອເຄຢູ່ເນາະ ມີແຕ່ດຽວລອງພະຍາຍາມອ່ານຄືນ. ອາຈານເອົາຄຳພວກນີ້ມາ ພວກນ້ອງຮູ້ສຶກວ່າມັນຍາກຫຼາຍບໍ່? ຖ້າມັນຍາກ ອາຈານຊິຜ່ານຄຳສັບພວກນີ້ໄປກ່ອນເນາະ ແລ້ວຊິບໍ່ສອນ. ພວກນ້ອງຄິດວ່າມັນຍາກເກີນໄປບໍ່? ຍາກໜ້ອຍໜຶ່ງ. ຍາກ. ຈຳພໍໄດ້ຢູ່. ໂອເຄ ເພາະວ່າອັນນີ້ຫັ້ນມັນເປັນຄຳສັບພື້ນຖານເທົ່ານັ້ນ ແລ້ວອາຈານກໍເລີຍຢາກເອົາແບບວ່າເຄືອຍາດມາ ແຕ່ວ່າເຄືອຍາດທີ່ແບບວ່າຢູ່ໃນເຄືອຍາດພີ່ນ້ອງຫັ້ນນະ ມັນຈະມີຫຼາຍຢູ່ເນາະ ເພາະວ່າມັນຈະຍັງມີຫຼາຍຄຳສັບຢູ່ ແຕ່ວ່າຄືອາຈານຮູ້ສຶກວ່າພວກນ້ອງ ຖ້າອາຈານຢາກຖາມຄວາມຮູ້ສຶກຂອງພວກນ້ອງ ກໍຄືຖ້າພວກນ້ອງຄິດວ່າ ອໍ ມັນຍາກເກີນໄປຊີ້ ແລ້ວເຮົາກໍຈະຂ້າມອັນນີ້ໄປເລີຍ ມີແຕ່ອາຈານຊິໃຫ້ພວກນ້ອງໄປອ່ານຄືນ ແລ້ວກໍເບິ່ງຄືນເອົາ ແລ້ວເຮົາກໍເຂົ້າໄປສົນທະນາຕົວບົດສົນທະນາຂອງເຮົາເລີຍຫັ້ນນະ ເພາະວ່າມັນກະຍັງຫຼາຍຢູ່. ນ້ອງແພງພໍໄດ້ບໍ່ ນ້ອງແພງ? ສະດວກບໍ່? ໂອເຄ ນ້ອງແພງໜ້າຈະບໍ່ສະດວກເນາະ. ແລ້ວອັນນ້ອງອີກຄົນໜຶ່ງ ທີ່ໃຊ້ເທັກໂນ ນ້ອງຊື່ອີ່ຫຍັງ? ໂອເຄ ບໍ່ເປັນຫຍັງ. ເພາະວ່າຄຳສັບທີ່ມັນກ່ຽວກັບຄອບຄົວນີ້ ມັນຍັງຫຼາຍຢູ່ ເພາະວ່າເຮົາຫາກໍຮຽນແຕ່ຝັ່ງຂອງພໍ່ເນາະ ແລະມັນຍັງຝັ່ງຂອງແມ່ ແລ້ວກໍຍັງຄອບຄົວຂອງເຮົາອີກຫັ້ນນະ. ຖ້າພວກນ້ອງຄິດວ່າມັນຍາກເກີນໄປແລ້ວ ຕົວນີ້ອາຈານຊິຜ່ານໄປກ່ອນກໍໄດ້ແລ້ວ. ມີແຕ່ໃຫ້ພວກນ້ອງໄປເບິ່ງຄືນເອົາ. ນ້ອງວ່າຄິດຈັ່ງໃດ ຊິໃຫ້ອາຈານພາອ່ານບໍ່ ຫຼືວ່າຊິຜ່ານໄປເລີຍ? ມັນຍາກຫຼາຍບໍ່? ອາຈານພາອ່ານກ່ອນກໍໄດ້. ອາຈານພາອ່ານກ່ອນໃຊ່ຫວາ? ໂດຍ. ໂດຍ ໂອເຄ ເພາະວ່າມັນຍັງຫຼາຍຢູ່ເນາະ ແລ້ວກະພວກນີ້ ເພາະວ່າມັນເປັນຄຳສັບທີ່ແບບມັນກ່ຽວຂ້ອງກັນຫັ້ນນະ ອາຈານກໍເລີຍເອົາມາ. ແຕ່ວ່າທີ່ຈິງອາຈານເອົາມາຫຼາຍເນາະ ແຕ່ວ່າພວກນ້ອງອັນບໍ່ຈຳເປັນຕ້ອງຈື່ທັງໝົດກໍໄດ້ ມີແຕ່ຄຳສັບທີ່ຢູ່ໃນຄອບຄົວທີ່ພວກນ້ອງຕ້ອງໄດ້ຈື່ແທ້ໆຫັ້ນນະ. ມີຕົວນີ້ນະ ອາຈານຊິແນະນຳໃຫ້ ເພາະວ່າອັນນີ້ຫັ້ນນະ ອາຈານເອົາມາທັງໝົດເລີຍ ກໍຄືແບບມັນຈະເປັນເຄືອຍາດເນາະ ແຕ່ວ່າໂຕທີ່ພວກນ້ອງຕ້ອງໄດ້ຈື່ຫັ້ນ ມັນກໍບໍ່ໄດ້ຫຼາຍຂະໜາດນັ້ນເນາະ. ແລ້ວເວລາອາຈານສອນໄປ ອາຈານກໍຈະບອກວ່າ ພວກນ້ອງຄວນຈະຈື່ຕົວນີ້ໄປນະ ເພື່ອທີ່ແບບວ່າເຮົາຕ້ອງໄດ້ໃຊ້ເນາະ ແລ້ວພວກທີ່ເຮົາບໍ່ຄ່ອຍໄດ້ໃຊ້ຫັ້ນ ກະເຮົາກະເອົາໄວ້ກ່ອນ ມີແຕ່ເຮົາຮູ້ໄປ ຮຽນຮູ້ໄປຄ່າວໆກໍໄດ້. ໂຕທີ່ພວກນ້ອງຄວນຈະຕ້ອງຈື່ຫັ້ນ ມັນຈະມີຕົວນີ້ເນາະ ໂຕເຢເຢ ເພາະວ່າຕົວ ສູຟູກັບສູໂມນີ້ ຕົວນີ້ຫັ້ນບໍ່ຄ່ອຍໄດ້ໃຊ້ປານໃດເນາະ ມີແຕ່ອາຈານເອົາມາໃຫ້ ເພື່ອໃຫ້ພວກນ້ອງຮູ້ຊື່ໆ. ມີແຕ່ຕົວນີ້ທີ່ພວກນ້ອງຄວນຈະຕ້ອງໄດ້ຈື່ ແລ້ວກະຂຽນອອກ ແລ້ວເວລາຕ້ອງໄດ້ຈື່ຕົວອັກສອນຈີນຕົວນີ້ເລີຍນະ ກໍຄືຈະມີຕົວເຢເຢເນາະ ເຢເຢທີ່ເປັນປູ່ ແລ້ວກະໄນໄນທີ່ເປັນຍ່າ ແລ້ວກະຟູຊິນເນາະ ຟູຊິນກໍໃນລະດັບສູງຂຶ້ນໄປຈະໄດ້ໃຊ້ເນາະ ແຕ່ວ່າເອົາປ້າປ້າກ່ອນກໍໄດ້. ປ້າປ້າຈະເປັນພໍ່ຂອງເຮົາເນາະ ອັນນີ້ເຮົາກໍຕ້ອງໄດ້ຈື່ກັບມ້າມ້ານະ ມ້າມ້າກັບປ້າມ້ານະ. ພວກນີ້ກໍຄືເປັນ ຈະມີປະມານຫ້າໂຕເນາະ ອັນນີ້ ນີ້ ເຢເຢ ໄນໄນ ປ້າປ້າ ມ້າມ້າ ປ້າມ້າ. ໂອເຄ ຄືຫ້າຄຳນີ້ຄືຕ້ອງຢູ່ໃນໝວດນີ້ ກໍຄືຕ້ອງໄດ້ຈື່ເອົາໄວ້ ເພາະວ່າມັນຈະເປັນຕົວສຳຄັນເນາະ ຂອງເຮົາ ພໍ່ແມ່ຂອງເຮົາຫັ້ນນະ. ໂອເຄ ແລ້ວກໍພວກຕົວນີ້ຫັ້ນ ຢູ່ໃນຕົວນີ້ຫັ້ນ ພວກອັນນີ້ຫັ້ນຍັງບໍ່ຄ່ອຍໄດ້ໃຊ້ເທື່ອເນາະ ມີແຕ່ໂຕທີ່ອັນພວກນ້ອງຊິຈື່ຫັ້ນ ກໍມີແຕ່ ປົວປົວກໍໄດ້ເນາະ ປົວປົວ ແລ້ວກະກູກູ ເພາະວ່າອັນນີ້ຈະເປັນເມຍຂອງລຸງເນາະ ຕົວນີ້ເຮົາກໍຍັງບໍ່ຄ່ອຍໄດ້ໃຊ້ປານໃດເທື່ອ ມີແຕ່ຈື່ເອົາລຸງກ່ອນກໍໄດ້ ປົວປົວ ແລ້ວກະກູກູ ແລ້ວກະຊູຊູກໍໄດ້ກ່ອນເນາະ. ມີແຕ່ສາມຕົວກ່ອນ ໃຫ້ພວກນ້ອງຈື່ໄວ້ກ່ອນ. ສ່ວນຕົວອື່ນຫັ້ນມີແຕ່ເວລາພວກນ້ອງຮຽນສູງຂຶ້ນໄປແລ້ວ ພວກນ້ອງຈຶ່ງມາທົບທວນຄືນກໍໄດ້ເນາະ. ແຕ່ວ່າ ໂອເຄ ປະມານນັ້ນຊະ ເພາະວ່າດຽວມັນຊິຍາກເກີນໄປສຳລັບພວກນ້ອງເນາະ. ໂປໂປ ຕົວນີ້ຈະເປັນລຸງຂອງເຮົາເນາະ ແລ້ວກະກູກູ ອັນນີ້ເປັນປ້າ ແລ້ວກະຊູຊູ ອາຂອງເຮົາເນາະ. ໂອເຄ ສ່ວນຕົວອື່ນຫັ້ນ ຄ່ອຍໄປຮຽນຮູ້ທີຫຼັງກໍໄດ້ເນາະ. ມີແຕ່ອາຈານຊິເອົາມາໃຫ້ພວກນ້ອງເບິ່ງຊື່ໆ ແລ້ວໃຫ້ວ່າ ອໍ ຄອບຄົວຍາດພີ່ນ້ອງຂອງເຮົາຫັ້ນມີຕົວນີ້ຕົວນີ້ນະ. ໂອເຄ ບັດນີ້ເຮົາໄປຕໍ່ຕົວຍາດພີ່ນ້ອງທາງຝັ່ງແມ່ຂອງເຮົາເນາະ. ຍາດພີ່ນ້ອງທາງຝັ່ງແມ່ຂອງເຮົາ ໄຫວ້ກົງ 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 ເຫຼົ່າເຢ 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 ຈະເປັນພໍ່ຕູ້ນີ້ ອັນນີ້ຈະເປັນພໍ່ຂອງແມ່ເຮົາເນາະ ພໍ່ຂອງແມ່ເຮົາ. ໄຫວ້ຜົວ ໄຫວ້ຜົວ ເຫຼົ່າເຫຼົ່າ ເຫຼົ່າເຫຼົ່າ ອັນນີ້ຈະເປັນແມ່ຕູ້ ເປັນແມ່ຂອງແມ່ເຮົາເນາະ. ຈິ້ວຈິ້ວ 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 ຈິ້ວຟູ ຈິ້ວຟູ ອັນນີ້ຈະເປັນນ້າບ່າວເນາະ ເປັນອ້າຍ ຫຼືວ່າເປັນນ້ອງຊາຍຂອງແມ່ເຮົາ. ຈິ້ວມາ ຈິ້ວມາ ຈິ້ວໝູ ຈິ້ວໝູ ອັນນີ້ຈະເປັນເມຍຂອງນ້າບ່າວ. ອີມາ ເອົານະ ອີໝູ ອີໝູ ອີມາ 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 ອາຢີ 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 ນ້າສາວເນາະ ເປັນເອື້ອຍ ຫຼືວ່າເປັນນ້ອງສາວຂອງແມ່ເຮົາເນາະ ຕົວນີ້. ອີຟູ ອີຟູ ອີຈ້າງ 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 ອັນນີ້ຈະເປັນຜົວ ຫຼືວ່າສາມີຂອງນ້າສາວເຮົາເນາະ. ໂອເຄ ເປຽວຊົງ ເປຽວຊົງ ເປຽວເກີ ເປຽວເກີ ອັນນີ້ຈະເປັນອ້າຍເນາະ ອ້າຍທີ່ເປັນລູກ ເປັນລຸ້ນອ້າຍຂອງເຮົາທີ່ເປັນລູກຂອງນ້າບ່າວ ນ້າສາວ ແລ້ວກະຂອງປ້າເນາະ. ປ້າກໍຄືເປັນເອື້ອຍ ຫຼືວ່າເປັນນ້ອງສາວຂອງອ້າຍ ພໍ່ເຮົາຫັ້ນນະ. ໂອເຄ ເປຽວເຈ ເປຽວເຈ ອັນນີ້ພວກນ້ອງຈື່ ຕົວນີ້ສຽງສາມເນາະ ແລ້ວກະສຽງສາມ ສຽງທີໜຶ່ງຫັ້ນ ເຮົາຈະອອກເປັນສຽງສອງເນາະ. ເປຽວເຈ ເປຽວເຈ ເປັນລຸ້ນເອື້ອຍທີ່ເປັນລູກຂອງນ້າບ່າວ ແລ້ວກະນ້າສາວ ແລ້ວກະປ້າ. ໂອເຄ ເປຽວຕີ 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 ອັນນີ້ເປັນລຸ້ນນ້ອງຊາຍຂອງ ທີ່ເປັນລູກຂອງນ້າບ່າວ ນ້າສາວ ແລະກະປ້າເນາະ. ເປຽວເມ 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 ອັນນີ້ເປັນລຸ້ນນ້ອງສາວເນາະ ທີ່ເປັນລູກຂອງນ້າບ່າວ ແລະກະນ້າສາວ ແລະກະປ້າ. ໂອເຄ ໄຫວ້ກົງ ເຫຼົ່າເຢ ພໍ່ຕູ້ ໄຫວ້ຜົວ ເຫຼົ່າເຫຼົ່າ ແມ່ຕູ້ ຈິ້ວຈິ້ວ ຈິ້ວຟູ ນ້າບ່າວ ຈິ້ວມາ ຈິ້ວໝູ ເມຍນ້າບ່າວນັ້ນ ອີໝູ ອີມາ ອາຢີ ນ້າສາວ ອີຟູ ອີຈ້າງ ຜົວນ້າສາວ ເປຽວຊົງ ເປຽວເກີ ອ້າຍທີ່ເປັນລູກຂອງນ້າບ່າວ ນ້າສາວ ແລະກະປ້າ. ເປຽວເຈ ເອື້ອຍທີ່ເປັນລູກຂອງນ້າບ່າວ ນ້າສາວ ແລະກະປ້າ. ເປຽວຕີ ນ້ອງຊາຍທີ່ເປັນລູກຂອງນ້າບ່າວ ນ້າສາວ ແລະກະປ້າເນາະ. ເປຽວເມ ນ້ອງສາວທີ່ເປັນລູກຂອງນ້າບ່າວ ນ້າສາວ ແລະກະປ້າ. ໂອເຄ ອາຈານເຫັນມີຄົນທີ່ຂຽນນັ້ນນີ້ ດຽວແປັບໜຶ່ງ. ໂອເຄ ດຽວອາຈານຊິອ່ານຄ່ອຍໆໄປເນາະ. ໂອເຄ ເລີ່ມໃໝ່. 外公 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 老爷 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 ພໍ່ຕູ້ເນາະ ອັນນີ້ຈະເປັນພໍ່ຂອງແມ່ເຮົາ. 外婆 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 姥姥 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 ແມ່ຕູ້ເນາະ ເປັນແມ່ຂອງແມ່ເຮົາ. 舅舅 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 舅父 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 ນ້າບ່າວ. 舅妈 舅妈 舅母 舅母 ເມຍນ້າບ່າວ. 姨母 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 姨妈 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 阿姨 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 ນ້າສາວ. 姨父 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 姨丈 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 ຜົວນ້າສາວເນາະ. 表兄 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 表哥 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 ອ້າຍ. 表姐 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 ລຸ້ນເອື້ອຍເນາະ. 表弟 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 ລຸ້ນນ້ອງຊາຍເນາະ. 表妹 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 ລຸ້ນນ້ອງສາວ. ໂອເຄ ພໍຕາມທັນຢູ່ບໍ່ທຸກຄົນ? ອາຈານຊິອ່ານອີກຮອບໜຶ່ງເນາະ. 外公 外公 老爷 老爷 外婆 外婆 姥姥 姥姥 舅舅 舅舅 舅父 舅父 舅妈 舅妈 舅母 舅母 姨母 姨母 姨妈 姨妈 阿姨 阿姨 姨父 姨父 姨丈 姨丈 表兄 表兄 表哥 表哥 表姐 表姐 表弟 表弟 表妹 表妹 ໂອເຄ ພໍທັນຢູ່ບໍ່ທຸກຄົນ? ທັນຢູ່ບໍ່? ໂອເຄ ໂດຍ ແຕ່ວ່າດຽວອາຈານຊິວາງສາຍກ່ອນເດີ ແລ້ວອາຈານຊິສົ່ງລິງເຂົ້າໃໝ່ເດີທຸກຄົນ ແລ້ວທຸກຄົນຄ່ອຍເຂົ້າມາໃໝ່ ແລ້ວເຮົາຈຶ່ງມາລອງເວົ້ານຳກັນເນາະ. ໂດຍ. ໂອເຄ.